ສະບາຍດີພີ່ນ້ອງ ພາມາກິນຫອຍມື້ນີ້ ຫອຍນາງລົມກ່ອງ. ກິນຈັກກ່ອງສອງກ່ອງສອງ. ຈະເບື່ອຈ້ະ ກິນແຕ່ເງາະເຂົ້າ ເງາະເຂົ້າ. ຊ່ວງເປັນອ່ອນໆ ແຈ່ວ. ມີເລື່ອງຢູ່. ຮູ້ສຶກວ່າຜັກຫອມປົ່ນເສຍ. ມັນກໍຕາງາມດີ ຜັກອັນນີ້ເດ້. ຮາກມັນກໍຍອງເລີຍ ຄຸນຜູ້ຊົມ. ແມ່ນຄັບ ແຕ່ມັນໃຫຍ່. ເບິ່ງກົກຫອມປ້ອມ ໂຄດໃຫຍ່ ໂຄດງາມເລີຍ. ໃສ່ຫຍັງອີກແລ້ວບໍ່? ຫື? ໃສ່ຫຍັງອີກແລ້ວບໍ່? ເຫັນຢູ່ບໍ່? ແບບຄືຢູ່ໃນປ່າເລີຍ ມີສຽງຈັກຈັ່ນຮ້ອງ. ຫື? ມີສຽງແມງໄມ້ຮ້ອງ ຈັກຈັ່ນຮ້ອງ. ເຮີ້ຍ ໄປເບິ່ງ ເຫັນບໍ່? ຕາກຢູ່. ແລ້ວຄືໄປຕາກມັນ? ໂອ້ຍ ເອົາຄຳໂຈະໆ ວ່າ ຄຳໃຫຍ່ໆ. ງາມເດ້ ຫອມປ້ອມເດ້. ອີ່ຫຍັງວ່າດອງນະ ນ້ຳມັນເອງບໍ? ກິນໄປກິນມາເລີ່ມຢູ່ເລີຍ. ມັນສູ ມັນສູ. ທຳກິນເປັນຕາແຊບເນາະ. ລົດຊາດເປັນຈັ່ງໃດ? ມະກອກເຄື່ອງ ມັນແຊ່ດົນເນາະ. ປາເຂົາຕົວໜຶ່ງ ຊິລອງກິນ. ມັນກໍຄືແບບຄືເຮົາຊື້ມາຊື້ເນາະ ເປັນໂຕເລີຍ. ແຊບຫຼາຍພີ່ນ້ອງ ແຊບຫຼາຍ.